ມື້ນີ້ເນາະ ກະຊິເປັນມື້ກະກຽມເນາະ ກະກຽມອັນການຍົກຍໍ ຫຼືວ່າ ສະບາຍດີເດີ ສະບາຍດີ ກະກຽມຍໍເຮືອນໃໝ່ເນາະ. ໂດຍ ມື້ນີ້ເຮົາຊິໄປສັ່ງອາຫານການກິນເນາະ. ໂດຍ ໄປຕະຫຼາດ. ໂດຍ ໄປຕະຫຼາດມີຢູ່ບໍ່ ບ່ອນສັ່ງ? ມີ ຮ້ານປາເນາະ. ໂດຍ ເຮົາຊິໄປເບິ່ງປານິນສົດເນາະ. ໂດຍ ແລ້ວກະໝູເນາະ ເນື້ອໝູ. ໂດຍ ຖ້າບໍ່ໄດ້ປານິນກໍເອົາໝູ. ໂດຍ ຖ້າບໍ່ໄດ້ໝູກໍເອົາປານິນ. ໂດຍ ຖ້າບໍ່ໄດ້ນິນເດ້ຊະ? ກໍບໍ່ເອົາ ບໍ່ມີເນາະ. ເອົາ ເອົາ ໂອເຄເນາະທຸກຄົນເນາະ ກາບສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເນາະ ກະຍິນດີເຂົ້າສູ່ຊ່ອງຢູທູບບ່າວຫຼ້າສາຍບຸນຄຸນນະທຳຄືເກົ່າເຊັ່ນເກົ່າເຊັ່ນເຄີຍພີ່ນ້ອງເອີຍເນາະ. ທັກທາຍສະບາຍດີ FC ທາງຝັ່ງໄທ ແລະ FC ທາງຝັ່ງລາວ ແລະ FC ທາງຕ່າງປະເທດນຳເດີພີ່ນ້ອງເອີຍເນາະ. ເອົາ ສະບາຍດີພໍ່ໆແມ່ໆເນາະ ຢູ່ທາງເມືອງນອກເມືອງນາພີ່ນ້ອງເອີຍ ທີ່ຮັບຊົມບ່າວຫຼ້າຢູ່ເນາະ. ມື້ນີ້ເນາະ ກະຊິເປັນມື້ກະກຽມເນາະ ກະກຽມອັນການຍົກຍໍ ຫຼືວ່າ ສະບາຍດີເດີ ສະບາຍດີ ກະກຽມຍໍເຮືອນໃໝ່ເນາະ. ໂດຍ ມື້ນີ້ເຮົາຊິໄປສັ່ງອາຫານການກິນເນາະ. ໂດຍ ໄປຕະຫຼາດ. ໂດຍ ໄປຕະຫຼາດມີຢູ່ບໍ່ ບ່ອນສັ່ງ? ມີ ຮ້ານປາເນາະ. ໂດຍ ເຮົາຊິໄປເບິ່ງປານິນສົດເນາະ. ໂດຍ ແລ້ວກະໝູເນາະ ເນື້ອໝູ. ໂດຍ ຖ້າບໍ່ໄດ້ປານິນກໍເອົາໝູ. ໂດຍ ຖ້າບໍ່ໄດ້ໝູກໍເອົາປານິນ. ໂດຍ ຖ້າບໍ່ໄດ້ນິນເດ້ຊະ? ກໍບໍ່ເອົາ ບໍ່ມີເນາະ. ເອົາ ພີ່ນ້ອງເອີຍ ເອົາ ສະບາຍດີເດີ ຍາວັນ. ສະບາຍດີ. ເອົາ ກິນເຂົ້າບໍ່ນະ? ໂດຍ ເອົາ ຮ້ອງອັນພໍ່ໆແມ່ໆກິນເຂົ້ານຳແດ່. ເດີ ກິນເຂົ້ານຳກັນເດີ. ເອົາ ພີ່ນ້ອງເອີຍ ໄປ ເຮົາຊິໄດ້ເດີນທາງກ່ອນເນາະ. ໄປ ໄປເບິ່ງ ຍ່າງໄປເນາະມື້ນີ້ເນາະ ຫຼືວ່າຊິເອົາ ເອົາລົດຂ້ອຍໄປ. ເອີ ຊິເອົາລົດອັນຈັກກະຍານຫ້າງຂອງເຈົ້າໄປ. ໄປ ຈັກກະຍານໃໝ່ຫັ້ນແຫຼະ ບໍ່ໄດ້ຫ້າງເນາະ. ພຸ້ນພີ່ນ້ອງເອີຍ ຊິອາສາຂີ່ຈັກກະຍານເພິ່ນ ລົດມັນຂີ່ບໍ່ໄດ້ພີ່ນ້ອງເອີຍ ມື້ນີ້ມັນຝົນຕົກແລ້ວມັນຕິດຕີນນີ້ ຂີ້ຕົມເຕັມເລີຍ ຝົນຕົກໃໝ່ໆນີ້ ພີ່ນ້ອງເອີຍນີ້. ເຮົາກໍຊິເຂົ້າໄປເບິ່ງຕະຫຼາດຄືເກົ່າພີ່ນ້ອງເອີຍ ຕະຫຼາດເຈັດສຸມເນາະ. ນີ້ພີ່ນ້ອງເອີຍ ພຸ້ນທາງອ້າຍແກ້ວ ບັນຍາກາດຟ້າຫຼັງຝົນພີ່ນ້ອງເອີຍ ຫຼັງຈາກຝົນຕົກເສັດກໍຊິອອກມາປະມານນີ້ພີ່ນ້ອງເອີຍ. ອ້າ ຖະໜົນຫົນທາງນີ້ກໍຊິເຕັມໄປດ້ວຍຂີ້ຕົມພີ່ນ້ອງເອີຍນີ້. ດຽວເຮົາຊິເຂົ້າໄປສັ່ງເບິ່ງວ່າມີຮ້ານໃດແດ່. ຝົນຕົກໃໝ່ໆນີ້ ລົດຈັກກໍຂີ່ຍາກເດ້ພີ່ນ້ອງ ຂະໜາດເກີບນີ້ກໍຍັງຕິດເກີບເລີຍພີ່ນ້ອງເອີຍ ຕົມ. ເອົາ ໂອເຄພີ່ນ້ອງເອີຍ ໄປພໍ້ກັນຢູ່ຮ້ານຄ້າເລີຍວ່າຊິມີຫຍັງແດ່ພີ່ນ້ອງເອີຍ ວ່າຊິໄດ້ຫຍັງແດ່ພີ່ນ້ອງເອີຍ. ເອົາ ໂອເຄ ໄປລຸ້ນນຳກັນ. ເອົາ ໂອເຄເນາະພີ່ນ້ອງເອີຍ ກໍເດີນທາງມາຮອດທາງຕະຫຼາດແລ້ວເນາະ ຕະຫຼາດເຈັດສຸມພີ່ນ້ອງເອີຍເນາະ. ອັນນີ້ກໍເປັນຮ້ານຫວຽດ ຮ້ານຈີນ. ມີຫຍັງອີກລະບາດນີ້? ຫຶ? ຊິມາເຮັດຫຍັງນີ້? ວ່າຊິປ່ຽນໄປລະບາດ. ຮະ? ບໍ່ໄດ້ ໄປ ປ່ຽນບີ. ເຮົາກໍຕ້ອງມາຫາຊື້ເບິ່ງ ແປັບດຽວບີແຕກລົດກໍໄດ້. ເອົາ ພີ່ນ້ອງເອີຍ ດຽວຈະພາແກ້ວໄປເບິ່ງປາກ່ອນພີ່ນ້ອງເອີຍ. ອັນນີ້ກໍເປັນຕະຫຼາດພີ່ນ້ອງເອີຍ ຕະຫຼາດຈຸດສຸມຄືເກົ່າພີ່ນ້ອງເອີຍ ຈຸດສຸມລຳຖ້ວຍ ເມືອງຊົນນະບູລີເນາະ. ໄປເບິ່ງປາເພິ່ນກ່ອນພີ່ນ້ອງວ່າ ເພິ່ນສັ່ງ ໂອ້ ນີ້ໜ້າຈະເປັນຖັງປາເພິ່ນສັ່ງມາພີ່ນ້ອງເອີຍ. ໜ້າຝົນມັນຈະເປິເປື້ອນແຮງນີ້. ມີປາບໍ່? ມີແຕ່ປາຕາຍ ໂຕສົດບໍ່ມີຫວາ? ມີຮ້ານດຽວນີ້ບໍ? ແມ່ນ. ເຈົ້າລອງເບິ່ງດູ. ຕາຍກໍງາມຢູ່ໃດ໋ ໄຂ່ດຳ ແລ້ວກໍເລີຍເອົາຕູ້ຊະ ບໍ່ທັນຕາຍ ມື້ນະໄຂ່ດຳ. ກໍເລີຍບໍ່ໄດ້ເອົາມາຈັກເທື່ອເລີຍບໍ? ແມ່ນ. ມື້ອື່ນບໍ່ໄດ້ເອົາມາບໍ? ຍັງບໍ່ໄດ້ໄປ. ຍັງບໍ່ໄດ້ໄປເນາະ. ເນື້ອໝູມີບໍ່? ຮ້ານໃດມີເນື້ອໝູ? ຢູ່ນີ້ ຢູ່ໃສມັນມີເນື້ອໝູ? ໝູບໍ່ໄດ້ຂາຍ ສ່ວນຫຼາຍຄັນງົວນະ ຖາມມັນກໍບໍ່ຫາ ຄັນງົວນະ ເຂົາຂາຍໃຫ້ເຂົາຕະຫຼາດ. ໝູນີ້ບໍ່ມີ. ບໍ່ມີເນາະ. ແຖບນີ້ບໍ່ມີເນາະ. ປານິນ ມາເບິ່ງດູ ປານິນຕາຍເປັນຈັ່ງໃດ ເຮົາຊິໄດ້ກິນປານິນຕາຍ ໄປເຮັດລາບໄດ້ບໍ່? ລາບສຸກ ເຮັດລາບໄດ້ບໍ່? ຫັ້ນ ພີ່ນ້ອງເອີຍ ຂ້ອຍຊິຍໍເຮືອນມື້ອື່ນນະນາ ຂ້ອຍຢາກໄດ້. ເອົາ ປີ້ງກັບຕົ້ມ ພີ່ນ້ອງເອີຍ. ບາດນີ້ບໍ່ມີປານິນ ຊິເຮັດແນວໃດບາດນີ້ ພີ່ນ້ອງເອີຍ. ດຽວ ມີຮ້ານໃດຂາຍໝູ ເຮົາໄປເອົາໝູໄປລາບກໍໄດ້ຫວາ? ແຖບນີ້ມັນບໍ່ມີ. ໃນໃສເຈົ້າວ່າມີໝູ? ຢູ່ນີ້ບໍ່ມີຫວາ? ຄືບໍ່ຫາໄກ່ຫາເປັດ. ເອົາ ພີ່ນ້ອງເອີຍ ບາດນີ້ມີແຕ່ປາທີ່ເພິ່ນແຊ່ແຂງໄວ້ ວັນນີ້ຊິເຮັດລາບ ຊິຍົກເຮືອນ ຊິເຮັດລາບກໍບໍ່ມີ ພີ່ນ້ອງເອີຍ. ໄກ່ຫຍັງ? ໄກ່ເຂົາຂົ້ວ ໄກ່ບ້ານເຮົາແຫຼະ ເຂົາຂົ້ວ. ມີບໍ່? ໂຕໜຶ່ງ ໂຕລະແສນປາຍ. ເຂົາຂົ້ວໄວ້ບໍ່? ຮ້ານໃດ? ຮ້ານໃດບໍ່? ຮ້ານແມ່ລອຍກັບຮ້ານແມ່ພາໄຊມີ. ເອີ ທາງນີ້ແຫຼະ. ລາວໜ້າຈະຂາຍໝູນຳແດ່ ເນື້ອໝູ ຂາຍໄກ່ນຳແດ່. ວັນ ເຂົາຖາມແດ່ ອັນນ່າ ບ່ອນໃດເຂົາຂາຍອັນເນື້ອໝູ? ເນື້ອໝູນີ້ ນີ້ ໃສ? ນີ້ຮ້ານປ້າ. ບ່ອນໃດ? ນີ້ຮ້ານ ນີ້ຮ້ານອັນນີ້ໂລດ. ໄກ່ເດີ ຕູ້ແຊ່ກໍມີ. ເອົາແລ້ວ ອັນນີ້ມັນ ຕາຍແລ້ວ ບໍ່ໄດ້ໄປເລີຍນີ້. ເອີ ນີ້ ເອີ ວ່າຊັ້ນ ວ່າຊະ. ສະບາຍດີ. ສະບາຍດີເດີ. ຢາກໄດ້ຫຍັງ? ຢາກຖາມເນື້ອໝູ. ໂລເທົ່າໃດ? ຮະ? ໂລລະແສນ. ມັນມີຈັກໂລ? ມັນເຫຼືອໂລດຽວ. ໂອ້ ສັ່ງມາໄດ້ບໍ່? ເອົ້າ ຕົກເລີຍ. ຂ້ອຍວ່າຢາກເອົາມື້ອື່ນຕອນເຊົ້າ. ຮະ? ຕອນເຊົ້າເດີ ເພາະວ່າຂ້ອຍຊິ ອັນນ່າ ເອົາຈັກ ໂລເທົ່າໃດເບາະ? ຄັນຢູ່ໃນເມືອງແຫຼະ ເຂົາຂາຍແພງເດ້ອ້າຍ. ໂລເທົ່າໃດ? ຢູ່ໃນເມືອງແຫຼະ ເຂົາຂາຍໂລລະ 140,000 ພຸ້ນ. ໂອ້ ເຂົາເຈົ້າຂາຍນະ ຢູ່ໃນເມືອງ ໂລ 140,000. ແຕ່ວ່າຂ້ອຍຢາກໄດ້ມື້ອື່ນແລ້ວນະ ຊິຍົກເຮືອນ ຊິຍົກເຮືອນມື້ອື່ນຕອນເຊົ້າ. ຕອນເຊົ້າ. ຊິທັນບໍ່? ຄືບໍ່ເອົາເນື້ອໄກ່ເອົາ? ມີບໍ່ໄກ່? ມີ ໄກ່ເປັນໂຕກໍຂາຍ. ໄກ່ບ້ານເນາະ. ໄກ່ມັນເປັນສາຍພັນ. ເອົາ ເຂົ້າບໍ່ໄດ້ກໍເອົາໂຕນີ້ແລ້ວ. ຖາມໂຕໃດກໍບໍ່ມີແຫຼະພີ່ນ້ອງເອີຍ. ເອົາໄປຂົ້ວກໍໄດ້ ເອົາໄປແກງກໍໄດ້. ເຂົາຊິເຮັດເປັນລາບຫັ້ນນະ. ແບບນີ້ກໍໄດ້. ເອີ ແມ່ນຢູ່ເນາະ. ເອົາໄປແກງກໍໄດ້ ເອົາໄປລາບກໍໄດ້. ລາບໄດ້ເນາະ. ໄດ້ ເນື້ອມັນນີ້ກໍເອົາຊອຍໆ ແລ້ວກໍເຮັດລາບ ແລ້ວກໍແຂ້ງຂາມັນ ກະດູກມັນກໍເຮັດແກງ. ເອົາໄກ່ອັນນີ້ກໍໄດ້ເນາະ. ໂດຍ. ສະນັ້ນມື້ອື່ນຂ້ອຍຊິມາເອົາແຕ່ເຊົ້າເດີ. ເອົາໄດ້ເນາະ ເອົາໂຕນີ້ເນາະ ໄປເຮັດລາບແມ່ນແຫຼະ ມີລາບ ມີຕົ້ມ ມີແກງ. ດຽວມື້ເຊົ້າຄ່ອຍມາເອົາ. ເອົາ ນີ້ ໂຕເທົ່າໃດນີ້? ຕອນນີ້ກໍມີ ໂຕເທົ່າໃດ? ອັນນີ້ ໂຕໜຶ່ງຂາຍໂຕລະ 90 ຂາຍ ເຂົາຂາຍເປັນໂຕກໍໄດ້. ບໍ່ແລ້ວໂລເທົ່າໃດນີ້? ອັນນີ້ ຄັນເອົາໄປຕິດໃສ່ໂລນະ ເຂົາຂາຍດຽວນີ້ໂລ 70 ໄກ່ອັນນີ້. ໂຕເຂົາຄືເຄີຍຊື້ໂຕລະ 55 ມີບໍ່? ໄກ່ດຽວກັນບໍ່? ມັນຄົນລະແບບ ແບບໜຶ່ງມັນຊິບໍ່ແຊບຄືແບບນີ້ ແລ້ວກໍເນື້ອບໍ່ຫຼາຍແບບນີ້. ໄກ່ເນື້ອບໍ່ອັນນີ້? ເອີ ໄກ່ເນື້ອ ບໍ່ເຂົ້າໃຈວ່າ ເຂົາຈະເຮັດມາເປັນກ່ອງແບບນີ້ເລີຍ. ຂາຍເປັນໂຕ ແຕ່ເຮົາຂາຍໂຕ 80. ເອົາ ພີ່ນ້ອງເອີຍ ບາດນີ້ຊິສັ່ງ ມັນມີຈັກຮ້ານວະ? ດຽວຊິໄປເບິ່ງອີກກ່ອນເດີ ຖ້າບໍ່ໄດ້ກໍຊິມາເອົາ. ຄັນແບບນີ້ລະໂລ 50 ອັນນີ້ກໍເນື້ອຫຼາຍຄືກັນ. ໂຄງບໍ່ນີ້? ມັນເປັນໂຄງ ໂຄງໄກ່ເນາະ. ໂຄງໄກ່. ເອົາ ໂອເຄ ບໍ່ເປັນຫຍັງ. ໂຕນີ້ເປັນເນື້ອຫຼາຍ ຄັນຖ້າໂຕໂຄງຖືກໆນະ ມັນຊິມີໂຕໜຶ່ງນະ ໂລລະ 30 ກໍມີ. ມັນມີຂອງແພງຂອງຖືກ. ໂດຍ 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 ເອົາ ໄປເບິ່ງຫຼາຍຮ້ານກ່ອນເນາະ. ເອົາ ຂອບໃຈເດີ. ໂດຍ ໂດຍ ໂດຍ. ເນື້ອໝູລະມັນຍັງໂລດຽວ. ໂອ້ ເນື້ອໝູໂລດຽວ. ໂລດຽວກໍ ຄັນບໍ່ຫຼາຍຄົນກໍຊ່ອຍເຮັດລາບກໍໄດ້. ນັ້ນແຫຼະ ວ່າຢາກໄດ້ຈັກ 2-3 ໂລນີ້ນະ. ເອົ້າ ພີ່ນ້ອງເອີຍ ບາດນີ້ ປາກໍມີ ກໍປາໂຕໃຫຍ່ກໍມີ ເອົາໄປເຮັດລາບເຮັດກ້ອຍກໍໄດ້. ປາໂຕໃດ? ຊິເອົາປາແບບນີ້ກໍໄດ້ ຊິເອົາປາດຸກກໍໄດ້ ປາດຸກກໍມີບັກຫຼາຍໆ ແຕ່ເຮົາລ້ຽງໄວ້ຢູ່ໜອງ. ເອີ ຄັນຊິເອົາປາດຸກກໍເອົາມາໃຫ້ກໍໄດ້. ປາຫຍັງນີ້? ອັນນີ້ປາເຊບັ້ງໄຟ ປາແບບປາປາກ ປານີ້ແຫຼະ ເຮັດລາບເຮັດກ້ອຍໄດ້. ນີ້ໂລ 60. ໂລ 60 ປາເຊບັ້ງໄຟ. ເດ້ ປາສົດເລີຍແມ່ນບໍ່ນີ້? ປາສົດໆ ແລ້ວກໍເອົາມານອກໃສ່ຕູ້ມາເລີຍ. ມານອກໃສ່ຕູ້ມາເລີຍ. ເອີ ແລ້ວກໍຍັງໃໝ່ໆ ສົດໆ ກິນກໍແຊບ ແລ້ວກໍມັນອີກ. ເອີ ເອົາໂຕນີ້ເນາະ. ອັນນີ້ຖືກກວ່າ. ໂຕນີ້ຖືກກວ່າ ໂລ 60. ອັນນີ້ຖ້າອ້າຍເອົາໄປ ອ້າຍກໍຊໍເກັດມັນອອກ ແລ້ວອ້າຍກໍປາດເອົາຊີ້ນມັນເຮັດກ້ອຍ ຍັງເຫຼືອໂລໜຶ່ງ ແລ້ວກໍຫົວມັນກ້າງມັນ ອ້າຍກໍຕົ້ມໃຫ້ເພິ່ນສົດ ແລ້ວກໍເອົາໃສ່ໜໍ່ໄມ້ກໍໄດ້. ໂອເຄ ກໍຈະເອົາປາເອົາໄກ່ເນາະ. ມື້ອື່ນເດີ ເຈົ້າແຊ່ໄວ້ກ່ອນ. ຂ້ອຍບໍ່ມີໝ່ອງເອົາໄວ້ເດ້ ຂ້ອຍຊິເອົາເມືອເນາະ. ມື້ອື່ນເຮົາຈະມາແຕ່ເຊົ້າຊະ. ມື້ເຊົ້າ. ໂລ 60 ເນາະ. ເອີ ໂຕນີ້ໂລ 60. ເພິ່ນຊິຍໍເຮືອນ. ໄດ້ເຮືອນໃໝ່ ທຳມະດາກວ່າ. ເພິ່ນບໍ່ມີຕູ້ ມື້ອື່ນ. ໂດຍ ໂດຍ ໂດຍ. ດີໃຈບໍ່? ໂດຍ. ໄດ້ກິນປາ. ຊິເອົາປາກໍເອົາ ຊິເອົາໄກ່ກໍ ເອົາ. ເອົາປາ ເອົາປານຳແດ່. ເອົາ ໂອເຄ ດຽວມື້ອື່ນກ່ອນ ຈັ່ງມາ ເຮັດລາບສຸກເນາະ. ເຮັດລາບສຸກກໍໄດ້. ລາບດິບກໍໄດ້. ລາບດິບ ລາບດິບກໍໄດ້. ລາບດິບກິນໄດ້ບໍ່? ໄດ້. ໂອເຄ ໂອເຄ ນີ້ແຫຼະ ເອົາໄວ້ໃສ່ແກງໃຫ້ຂ້ອຍ. ດຽວມື້ອື່ນເຮັດລາບເຮັດກ້ອຍກິນ. ເອີ ປາອັນນີ້ ຫົວມັນກະດູກມັນກະຕົ້ມໃສ່ນ້ຳເຄິ່ງໝໍ້ ແລ້ວກໍພາກັນສົດກັນ. ເສົາໄມ້ໄດ້ເຍົາເສົາດິນ. ເສົາໄມ້ຂອງຂ້ອຍ. ໂດຍ ໂດຍ ໂດຍ. ເອົາ ຂອບໃຈ ເອົາໄວ້ ເອົາໄວ້ ມັນຊິເນົ່າ. ເອີ ອໍ ມີເຫັດປວກອັນນັ້ນນີ້. ເຫັດປວກກໍມີ. ອໍ ໂລໄດ້ເຫັດປວກຫະ. ເຫັດປວກລະຊື້ນຳເຂົາເຈົ້າມື້ເຊົ້ານີ້ ໂລໜຶ່ງປະມານ ອັນນັ້ນເດ້. ໂລເທົ່າໃດ? ໂລປະມານ 140,000. ແລ້ວ 140,000. ໂອ້ ຊື້ມາຂາຍຕໍ່ບໍ່? ຊື້ມາກິນ. ໂອ້ ເຂົາມາຂາຍບໍ່ແຖວນີ້? ມີເນາະ ເຫັດປວກເຂົາຂາຍ. ກໍມີຄົນເລາະມາຂາຍ. ເອົາແລ້ວ ບໍ່ໄດ້ຫາເລາະຊື້ເຫັດປວກກິນ ພີ່ນ້ອງເອີຍ. ຊື້ໂລໜຶ່ງແລ້ວກໍແບ່ງ ອັນນີ້ກໍເຄິ່ງໂລ ອັນນີ້ນະ ເຄິ່ງໂລນີ້. ອໍ ເຫັດປວກ ເບິ່ງດູ ດູ. ເຄິ່ງໂລແລ້ວຊິພາກັນແກງກັນ ແລ້ວມີ ເຄິ່ງໂລ ແລ້ວມີຄົນມາແບ່ງນຳເຄິ່ງໜຶ່ງ. ແບ່ງໃຫ້ແດ່ຈັກເຄິ່ງໜຶ່ງ. ອັນນີ້ກໍເຄິ່ງດຽວ. ຄັນເຫັນຄົນມາຂາຍແລ້ວຊິຊື້ໄວ້ໃຫ້ມື້ອື່ນລະມາ. ໂດຍ ເອົ້າ ພີ່ນ້ອງເອີຍ ກະເປັນທີ່ ອັນ ພີ່ນ້ອງເອີຍ ເມ້ນເຂົ້າມາເດີວ່າຊິໃຫ້ເອົາປາຫຼືເອົາໄກ່ ພີ່ນ້ອງເນາະ. ຂຶ້ນເຮືອນບ່າວແກ້ວເພິ່ນ ຍໍເຮືອນບ່າວແກ້ວເພິ່ນແໝ. ເອີ ເອົາ ຂອບໃຈເດີ. ເອົາ ພີ່ນ້ອງ ກະປາສົດບໍ່ມີ ພີ່ນ້ອງເອີຍ ແຕ່ວ່າເພິ່ນປານອກມາ ນອກຕູ້ເຢັນ ໜ້າຈະເຮັດລາບໄດ້ຢູ່ເພິ່ນວ່າ. ກະເປັນທີ່ຮູ້ກັນເນາະ ພີ່ນ້ອງ ແຖວນີ້ມັນກະໄກຈາກຕົວເມືອງເນາະ ແລ້ວກະມີຕະຫຼາດ ຕະຫຼາດແຕ່ບ່ອນດຽວນີ້. ມື້ອື່ນຊິໄດ້ມາຊື້ ພີ່ນ້ອງເອີຍ. ຮ້ານຄ້າສ່ວນໃຫຍ່ກໍຈະເປັນແບບວ່ານີ້ ອັນນີ້ຮ້ານໃຫຍ່ໆນີ້ເປັນປະເພດ ອັນນ່າ ເຂົ້າຕົ້ມຂະໜົມ ແບບວ່າຂອງແຫ້ງ ພີ່ນ້ອງເອີຍເນາະ. ແລ້ວກະຮ້ານທາງນີ້ກໍຂອງກິນແບບປະເພດປີ້ງຍ່າງເນາະ ແລ້ວກະມີຕຳ ທີ່ເຫຼືອກະເປັນອັນອາໄຫຼ່ລົດໄຖນາທາງนู้ນ ພີ່ນ້ອງ ລົດຖີບລົດຈັກ ພີ່ນ້ອງເອີຍ ຮ້ານທາງຫວຽດທາງຈີນທາງນັ້ນນີ້ເນາະ. ກະຊິປະມານນີ້ແຫຼະ ພີ່ນ້ອງເນາະ. ຄືວ່າມື້ອື່ນ ພີ່ນ້ອງເອີຍ ທາງບ່າວຫຼ້າກໍຈະໄດ້ມາເອົາອັນເຂົ້າຂອງເນາະ ທີ່ສັ່ງໄວ້ ກໍຄືເປັນປາ ໜ້າຈະເອົາປາ ແລ້ວກະເອົາໄກ່ນຳແດ່ ພີ່ນ້ອງເອີຍ ໜ້າຈະເຮັດ ຫຼືວ່າດຽວຈະຕັດສິນໃຈເບິ່ງວ່າຊິເອົາຢ່າງດຽວຫຼືສອງຢ່າງກ່ອນ ພີ່ນ້ອງເອີຍ ຍັງບໍ່ຮູ້. ດຽວຊິຖາມອັນທາງອ້າຍແກ້ວເບິ່ງກ່ອນ. ເອົາຢ່າງດຽວຫຼືສອງຢ່າງເນາະ. ເອົາ ພີ່ນ້ອງເອີຍ ຕອນນີ້ເພິ່ນກຳລັງຊື້ອາຫານການກິນຢູ່. ຖ້າບ່າວແກ້ວເພິ່ນກຳລັງຊື້ຂອງຢູ່ພີ່ນ້ອງ. ໄປ ໄດ້ແລ້ວບໍ່? ໄດ້ແລ້ວ. ເທົ່າໃດນີ້ຮະ? ອັນນີ້ 20 ພັນ ອັນນີ້ກໍເທົ່າໃດ? 58 58. ໄປ ເມືອທາງນີ້ດີກວ່າ. ບັກເຖິກພີ່ນ້ອງເອີຍ ງົວເຖິກ. ໂອ້ ມີໜໍ່ໄມ້ ນີ້ຂອງກິນພີ່ນ້ອງ. ປາດ ດອກຜາງເທບພີ່ນ້ອງເອີຍ ນີ້ ງາມອີ່ຫຼີ ແດງຈະຄື. ອ້າຍແກ້ວກໍໄດ້ຍ່າງກັບມາພີ່ນ້ອງເອີຍເນາະ. ລົດຖີບກະສ້ອມແຊມນິດໜ້ອຍເນາະ. ປ້າ ໝາກອັນນີ້ພີ່ນ້ອງເອີຍ ດົກອີ່ຫຼີ. ໝາກອີຫຍັງ? ໝາກລຳໄຍ ບໍ່? ໝາກລຳໄຍ. ໂອ້ ດົກພີ່ນ້ອງເອີຍ ນີ້ຂອງເພິ່ນນີ້ເນາະ. ນີ້ເດ້ນ້ອງສະເພິ່ນ ສອງນ້ອງ. ເອີ ເພິ່ນບໍ່ໄດ້ຢູ່ບໍ່? ແມ່ນ ແຕ່ວ່ານີ້ຄືບໍ່ແມ່ນຄົນໃນບ້ານມາຢູ່. ເອີ ເຈົ້າຂອງເພິ່ນບໍ່ຢູ່ເນາະ. ໂອ້ ເປັດເພິ່ນລ້ຽງງ່າຍເນາະ ມີຕາໜ່າງເນາະ ປ່ອຍເປັດໃສ່ເລີຍ ນີ້ພີ່ນ້ອງເອີຍ. ແຕ່ເພິ່ນ ຫຍັງນະ? ວ່າເພິ່ນຢູ່ຜູ້ດຽວແຕ່ກ່ອນ ເອີ ຄືກັນ ເພິ່ນຢູ່ຜູ້ດຽວ. ເອີ ເຮີ້ຍ ໜອງອັນນີ້ຄືບົກໄວແທ້ ເພິ່ນດູດບໍ່ວະ? ຫຶ? ຈັກແລ້ວ ບໍ່ດູດດອກວະ ແຕ່ ເຮີ້ຍ ແຕ່ເກົ່າຄືນ້ຳຫຼາຍອະ. ແມ່ນ ມັນຫາຍໄປໃສວະ? ງົງວະ ປາກໍຫຼາຍ. ແມ່ນວ່າຖ້າເຂົາເຈົ້າບໍ່ໃຫ້ນີ້ ໄປສອນນີ້ ໜອງບົກຄວາຍພີ່ນ້ອງເອີຍ. ໂອ້ ປົກກະຕິນ້ຳເຕັມໜອງເນາະ. ໂດຍ ມັນຫາຍໄປໃສວະ? ຈັກ ງົງວະ. ຍ່າງໄປພີ່ນ້ອງເອີຍ. ບອຍ ມຶງເຮັດຫຍັງ? ມີຫຍັງແດ່? ກຽມໄວ້ເນາະ ເຂົ້າຂົ້ວ ຂົ້ວໄວ້ເນາະ ມື້ອື່ນເນາະ ຄົງຊິລາບເນາະ ກະກຽມໄວ້ເດີ. ຫ້າເທົ່າໃດ? 52 ບໍ່? ແມ່ນລະ. ໂອ້ ອັນນັ້ນເດີ ໂດຍ ກະກຽມອັນເຂົ້າຂົ້ວ ແລ້ວກະຍັງອັນ ໄອ້ຕົ້ນຄູນ ຕົ້ນຍໍ ຕົ້ນກ້ວຍ ຕົ້ນອ້ອຍ ໂດຍ ເມຍຈະໄປຫາໄວ້ເດີ. ໂດຍ ແລ້ວກະຕຽມຜ້າໄວ້ເນາະ. ໂດຍ ອ້າວ ພີ່ນ້ອງເອີຍ ກະມີແຄ່ນີ້ແຫຼະເນາະ. ແມ່ນ ມື້ອື່ນກະລຸກແຕ່ເຊົ້າເລີຍພີ່ນ້ອງເອີຍ. ເອົາ ໂອເຄເນາະ ອ້າຍແກ້ວ. ໂດຍ ຄລິບນີ້ກະຊິໄດ້ອຳລາພາຈາກກ່ອນພີ່ນ້ອງເອີຍເນາະ. ໂດຍ ພໍ້ກັນໃໝ່ອີກຄລິບໜ້າເນາະ. ໂດຍ ໂອເຄ ມື້ອື່ນໄດ້ຍໍແນ່ນອນເລີຍເຮືອນເນາະ. ໂດຍ ມື້ສັນວັນດີເນາະ. ໂດຍ ດີໃຈຢູ່ບໍ່? ດີໃຈ ເຮືອນຊິລຸກແລ້ວເນາະ. ໂດຍ ເອີ ເອົາ ໂອເຄພີ່ນ້ອງເອີຍ. ເອົາ ສະບາຍດີເດີ ສະບາຍດີ ລາກ່ອນພີ່ນ້ອງເອີຍ. ພໍ້ກັນໃໝ່ຄລິບໜ້າ ບາຍບາຍ.